ສະບາຍດີທຸກຄົນ, 大家好. ຍິນດີຕ້ອນຮັບທຸກຄົນເຂົ້າສູ່ຫ້ອງຮຽນຂອງສູນພາສາລ້ານຊ້າງ. ຂ້າພະເຈົ້າແມ່ນອາຈານບ່າວເທບ. ເປັນເວລາດົນເຕີບແລ້ວເນາະ ທີ່ບໍ່ໄດ້ມາເຮັດຄລິບກ່ຽວກັບຄຳສັບ ຫຼືວ່າຄລິບວິດີໂອລົງທາງ YouTube ຂອງພວກເຮົາ. ເຊິ່ງວ່າຕັ້ງແຕ່ນີ້ເປັນຕົ້ນໄປເນາະ ທາງບ່າວກໍຈະມາພະຍາຍາມເຮັດວິດີໂອຄຳສັບຕ່າງໆ ທີ່ກ່ຽວກັບສາຂາວິຊາອາຊີບ ແລະ ຄຳສັບທີ່ເຄີຍເຮັດໄປນີ້ ມາເປັນເຮັດຄລິບສຽງມາແບ່ງປັນໃຫ້ກັບທຸກຄົນ. ຄຳສັບໃນມື້ນີ້ແມ່ນກ່ຽວກັບການພົວພັນສາກົນ, ເຊິ່ງຄຳສັບທຳອິດແມ່ນ 关系 关系 ແປວ່າການພົວພັນ. 社会 社会 ສັງຄົມ. 军事 军事 ການທະຫານ. 政治 政治 ການເມືອງ. 理论 理论 ທິດສະດີ. 国际关系理论 国际关系理论 ທິດສະດີການພົວພັນສາກົນ. 外交 外交 ການທູດ. 公共外交 公共外交 ການທູດສາທາລະນະ. 外交官 外交官 ນັກການທູດ. 国际 国际 ສາກົນ. 国际关系 国际关系 ແປວ່າການພົວພັນສາກົນ ຫຼືວ່າຄວາມສຳພັນລະຫວ່າງປະເທດນັ້ນເອງ. 联合国儿童基金 联合国儿童基金 ກົງທຶນເດັກນ້ອຍຂອງສະຫະປະຊາຊາດ. 世界粮食计划署 世界粮食计划署 ໂຄງການອາຫານໂລກ. 联合国毒品和犯罪问题办公室 联合国毒品和犯罪问题办公室 ສຳນັກງານວ່າດ້ວຍຢາເສບຕິດ ແລະ ການກໍ່ອາຊະຍາກຳຂອງສະຫະປະຊາຊາດ. 联合国专门机构 联合国专门机构 ອົງການຫຼັກຂອງສະຫະປະຊາຊາດ. 联合国开发计划署 联合国开发计划署 ໂຄງການພັດທະນາຂອງສະຫະປະຊາຊາດ. 联合国难民署 联合国难民署 ອົງການອົບພະຍົບຂອງສະຫະປະຊາຊາດ. 联合国人口基金 联合国人口基金 ກົງທຶນປະຊາກອນຂອງສະຫະປະຊາຊາດ. ແລະ ຄຳສັບທັງໝົດທີ່ກ່າວໄປນັ້ນກໍຄືກ່ຽວກັບວິຊາການຂອງສັບທາງການທູດເນາະທຸກຄົນ. ຖ້າວ່າຄລິບນີ້ມີປະໂຫຍດກໍຢ່າລືມກົດໄລ ກົດແຊ ແລະ ກົດຕິດຕາມຊ່ອງຂອງບ່າວ ຫຼືວ່າຊ່ອງຂອງສູນພາສາລ້ານຊ້າງ. ຖ້າວ່າທຸກທ່ານຢາກຮຽນພາສາຈີນແບບຈຸໃຈ ແລະ ຮຽນແບບແໜ້ນໆ ກໍຢ່າລືມສະໝັກກັນເຂົ້າມາຢູ່ທີ່ແຟນເພຈສູນພາສາລ້ານຊ້າງ ຫຼືສາມາດເຂົ້າມາສະໝັກຮຽນໄດ້ທີ່ຢູ່ສູນຂອງພວກເຮົາ, ເຊິ່ງສະຖານທີ່ຕັ້ງຢູ່ບ້ານຈົມມະນີໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນເດີ້.